ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ສະບາຍດີ FC ຝັ່ງໄທຝັ່ງລາວ ຢູ່ຕ່າງປະເທດ ຢູ່ໃສກໍກາບສະບາຍດີ ສະຫວັດດີເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວແພດລູກສາວຫຼ້າ. ມື້ນີ້ຈະມາເຂົ້າຄົວຕຳເຂົ້າປຸ້ນກິນເນາະທຸກຄົນ. ຕຳເຂົ້າປຸ້ນຍາມບ່າຍເນາະ. ມື້ນີ້ອາກາດຮ້ອນແຮງໆ. ມື້ນີ້ກໍຢູ່ເຮືອນກັນຫ້າຄົນເນາະທຸກຄົນ. ແມ່ນ້ອງແພວ ແລ້ວກໍສາວພອນ ແລ້ວກໍມິວກີ້ ພອຍໃສ ແລ້ວກໍຂ້ອຍເນາະ. ສ່ວນສາວແພວເພິ່ນໄປເຮັດງານຢູ່ວຽງຈັນ ກະໄປໄດ້ຫຼາຍທິດແລ້ວເນາະ ກໍເລີຍບໍ່ຄ່ອຍເຫັນເພິ່ນລົງຄລິບນຳເດີ ບັດນີ້ເນາະ. ເພິ່ນໄປເຮັດງານສູ້ຊົນງານຢູ່ນະຄອນຫຼວງວຽງຈັນແລ້ວ ພໍ່ແມ່ພີ່ນ້ອງ. ສ່ວນພໍ່ກັບແມ່ເພິ່ນກໍບໍ່ໄດ້ເຂົ້າມາແຕ່ນາເນາະ. ສ່ວນພີ່ອ້າຍກໍໄປຫາຖ່າຍຄລິບທຸກຄົນ ກໍມາຕຳກັນ ຕຳກິນກັນ ອັນ ສາມເອື້ອຍນ້ອງເນາະທຸກຄົນ. ມາເດີ ມາເດີ ມື້ນີ້ເຂົ້າຄົວຕຳເຂົ້າປຸ້ນສູ່ພໍ່ແມ່ພີ່ນ້ອງເບິ່ງນຳກັນເດີ ມື້ນີ້ເດີ. ອາກາດຮ້ອນອົບອ້າວຫຼາຍມື້ແລ້ວເນາະ ສາມສີ່ມື້ຂ້າງຫຼັງນີ້ຮ້ອນໆ. ມື້ນີ້ກໍອ້າວຄືກັນ ເປັນສີຄຶ້ມໆ ຄືຝົນຊິຕົກມື້ນີ້ ແຕ່ກໍຮູ້ສຶກວ່າອ້າວແຮງເນາະທຸກຄົນ. ຮ້ອນອ້າວ ບໍ່ຮູ້ຈັກແນວຊິເຮັດຊິຫາແຫຼະ. ກໍມາຕຳເຂົ້າປຸ້ນກິນວ່າງໆ. ຊ່ວງນີ້ກໍບໍ່ຄ່ອຍໄດ້ເຮັດຄລິບດູປານໃດ ເພາະວ່າມັນບໍ່ມີແນວເຮັດ ເຂົ້າຄົວກໍເນາະ ບໍ່ຮູ້ວ່າຊິເຮັດຫຍັງ ເຂົ້າຄົວກໍໄດ້ທຸກຄົນເອີຍ. ເລື່ອງຕຳກິນຊຸມແຊວນີ້ກໍບໍ່ຄຶກຄື້ນ ບໍ່ຄັກຄືແຕ່ຫຼາຍປີກ່ອນເນາະທຸກຄົນ. ຊ່ວງນີ້ກໍທ້ອງບໍ່ຄ່ອຍດີເນາະ ເປັນກະພຸງກະເພາະ ກໍບໍ່ຄ່ອຍໄດ້ກິນເຜັດກິນເຄັມປານໃດ ກິນສົ້ມກິນແຊວກໍບໍ່ຄ່ອຍໄດ້ກິນນະ. ຕຳເຂົ້າປຸ້ນເດີພໍ່ແມ່ພີ່ນ້ອງ. ໝາກພິກມັນກໍຕຳຍາກເນາະ ໝາກພິກຕຳຍາກ ກາບໜາ ເຮົາກໍເລີຍໃສ່ເກືອກັບນ້ຳຕານລົງໄປ ເພື່ອໃຫ້ມັນລະອຽດເນາະ. ແຫຼກພໍສົມຄວນ ເຮົາກໍມາ ໂອ້ຍ ໝາກເລັດເນົ່າ ເຮົາກໍຊິມາປຸງລົດເລີຍເນາະ. ອັນນີ້ຂົ້ວແມງຂະນູນ ພໍ່ແມ່ພີ່ນ້ອງ ຂົ້ວໄວ້ແຕ່ມື້ເຊົ້ານີ້ ເຫຼືອກິນມື້ເຊົ້ານີ້ໜ້ອຍໜຶ່ງ ບໍ່ຫຼາຍປານໃດເນາະ. ອັນນີ້ຊິເປັນເຂົ້າປຸ້ນຂອງເຮົາເນາະ. ເຮົາກໍໃສ່ເກືອກັບນ້ຳຕານລົງໄປເລີຍເດີພໍ່ແມ່ພີ່ນ້ອງ. ມາໃສ່ແປ້ງນົວກ່ອນບັດນີ້ເນາະ. ມື້ນີ້ຂາດນ້ຳປາ ນ້ຳປາເບິດ. ໃສ່ປາແດກຫຼາຍໆ. ດຽວເຮົາກໍຊິມາ ອັນ ໃສ່ໝາກນາວເນາະທຸກຄົນ. ໝາກນາວຫ່ຽວ ໝາກນາວບໍ່ມີນ້ຳ. ເອົາເກັບທາງມັນຈຳເປັນ ເດັກນ້ອຍຫຼິ້ນເອງຕາມລຳພັງສອງຄົນ. ໝາກນາວຫ່ຽວ ມີດກໍໄດ້ ປາດກໍບໍ່ເຂົ້າ. ຫ່ຽວໄດ້ຫ່ຽວດີ ໝາກນາວ ປາດຈົນບໍ່ເຂົ້າ. ໃສ່ມະເຂືອອ່ອນນຳ ກິນຕົ້ມອຶ່ງໄຂ່. ໂທລະສັບກໍຮ້ອນ ກາງຄລິບ. ຕຳເຂົ້າປຸ້ນໃສ່ມະເຂືອ ພີ່ນ້ອງ ເຕັມຄົກ. ຕຶກເບິດ ຫຍັງກໍໄດ້ ນ້ຳກໍເຕັມຢູ່ໃນນ້ຳ. ອາກາດຮ້ອນ ອອກຫາບ່ອນເຢັນໆ. ເຕັມຄົກ ພໍ່ແມ່ພີ່ນ້ອງ ຮວກຈົນຊິບໍ່ໄດ້ເນາະ. ນີ້ກໍຕຳອອກມາແລ້ວເປັນທີ່ຮຽບຮ້ອຍເນາະທຸກຄົນ. ໜ້າຕາກໍຊິປະມານນີ້ແຫຼະເນາະ. ມາເດີ ມາກິນຕຳເຂົ້າປຸ້ນນຳກັນເນາະ. ອາກາດຮ້ອນໆ ກິນຕຳເຜັດໆ ຈັ່ງແມ່ນຮ້ອນເຂົ້າກັນຄັກເນາະ. ກັບຂ່າກັບຜັກບົ້ງ ກິນໝ້ຽງເຂົ້າກັນເນາະທຸກຄົນ. ກິນຢູ່ຕຽງຕະຫຼາງເນາະທຸກຄົນ ເພາະວ່າອາກາດມັນຮ້ອນແຮງເນາະ. ກິນກັບເອື້ອຍ ຢູ່ເຮືອນເອື້ອຍສອງຄົນ ກັບຫຼານສອງຄົນເນາະ. ຂົ້ວແມງຂະນູນເຫຼືອແຕ່ມື້ເຊົ້າ ຜັກຂ່າ ຜັກບົ້ງເນາະທຸກຄົນ. ມີອັນກຸ້ງສົດໃສ່ເດ້ເນາະ ຄືຊິແຊບ. ຂ້ອຍກໍຊິກິນນຳໜ້ອຍໜຶ່ງເນາະ ກິນຫຼາຍຢ້ານຮ້ອນທ້ອງ. ອັນນີ້ຊິເປັນຂອງເດັກນ້ອຍ ອັນນີ້ໃສ່ນ້ຳຊອດ ນ້ຳແມັກກີ້. ສະບາຍດີ. ໂອ້ໂຫ ສະບາຍດີ. ໂອ້ຍ ພີ່ ປິ່ນມາພີ້. ສະບາຍດີ ເວົ້າພ້ອມ ເວົ້າພ້ອມ. ກີ້ ສະບາຍດີ ກີ້. ທຸຈ້າກ່ອນລູກ ກິນກັບທຸຈ້າກ່ອນ ທຸຈ້າ. ບໍ່ໃຫ້ກິນ. ພີ້ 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 ທຸຈ້າກ່ອນ ທຸຈ້າ. ເກັບເອົາບ່ວງ ເກັບເອົາ. ເອົາບ່ວງ ເບິ່ງ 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 ແບ່ງ ແບ່ງ ແບ່ງແຍກເດີ. ມາພີ່ພອຍ ມາຂອງກູ ຊູຍາດໄປເບິດແລ້ວ. ມາພີ່ພອຍ ມາເດ້ ຂອງອີຫຼ້າ. ເອີ ເອົາໄປ ເອົາໄປ ນັ່ງລົງນີ້ ນັ່ງລົງ ນັ່ງລົງນີ້. ເອີ ນັ່ງລົງແລ້ວແມ່ ມັນເຫ່ຍຫາ. ຊື້ເຂົ້າປຸ້ນມາເຮັດກິນນຳຈັກໜ້ອຍ. ຮ້ອນອີ່ຫຼີ. ເຮັດຫຍັງກິນ? ລູກ ໄປນະ ປູ ໝຸດກະຍາວໆຢູ່ ຫ້ອຍກະຕຶກ ໝຸດຫຼາຍແຫຼະ ຕັ້ງຢູ່ໃສກະຕຶກ ຫ້ອຍກະຕຶກ ມັນບໍ່ມີນ້ຳມັນທາ ແຕ່ມັນຈັກພັນເດ້ ບັກຂາເດ້ ສະບາຍດີເດີພີ່ນ້ອງ ຜັກຂາດຫຼາຍມື້ເລີຍເຮົາ ສະບາຍດີ ຫຼາຍມື້ຂາ ຫຼາຍມື້ທຳທີ່ເຮົາ ມັນເປັນຫູນະ ເຫັດອັນນີ້ນະ ຢ່າຈັບເດີ ຕົວນີ້ເຫັດລູກ ນີ້ກໍໃສ່ຈານກ່ອນ ຕ້ອງມີຈານຮອງ ຂອບຄຸນຄ່ະເນາະ ແບບອ່ອນໆ ເລະໆ ຈັ່ງບຸ ຂອບຄຸນຫຼາຍມື້ລະ ມັນຕົວກະຈະຂາຍບໍ່ເບິດເນາະ ຍາວເນາະ ເຫັດລູກ ເອົາຫຍັງໃສ່ ປ້າໂຕ ເຫັດ ຂະໜາດກິນບໍ່ໄດ້ເຫິງ ກິນເຫິງໄປຍັງກະເຕັກ ຍາວໂລດບໍ່ກິນ ກິນເຫິງໄປຍັງເຫັດເຂົ້າ ເຫັດເຂົ້າ ເອົາເຂົ້າໃກ້ໆ ເອົາຂອງອິວກີ້ ຂອງກີ້ຕົວເນາະ ມັນຊູຫິວເນາະພວກ ບາງມື້ກໍບໍ່ກິນໄດ້ເນາະ ມັນຫິວແລ້ວ ຢາກກິນໄຂ່ທອດ ຄືກັນ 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 ຢ່າ ຢ່າ ຢ່າໄປແຍ່ງຂອງ ອັນດຽວກັນ ອັນດຽວກັນ ອັນດຽວກັນລູກ ອັນດຽວກັນ ນັ້ນ ຫຼັງຈາກກິນຕຳເຂົ້າປຸ້ນຢາກະມານອນຫຼິ້ນເນາະທຸກຄົນ ຝົນຕົກເນາະ ກະຂໍໃຫ້ຕົກລົງມາແຮງໆ ແດ່ ພໍໃຫ້ມີນ້ຳອັນທົ່ງເລີຍເນາະ ພໍໄດ້ຫົດຕົ້ນໄມ້ຕົ້ນຕອກ ຕົ້ນໄມ້ກະມັນແດດມັນຮ້ອນມັນອ້າວ ມື້ວານມື້ຊືນນີ້ຫາ ຫ່ຽວໆ ມາມື້ໜຶ່ງສອງມື້ມາຫົດກະຍັງຫ່ຽວ ຫ່ຽວແທ້ຫ່ຽວວ່າ ພໍ່ແມ່ພີ່ນ້ອງເອີຍ ກະຢາກໃຫ້ຝົນຕົກແຮງໆ ຂໍໃຫ້ແບບພວກຫຍ້າພວກຫຍັງມັນເກີດ ແລ້ວກະໃຫ້ຕົ້ນໄມ້ມັນຊຸ່ມຊື່ນ ມັນປົ່ງໄມ້ເລີຍເນາະ ຫ່ຽວແທ້ຫ່ຽວວ່າ ນ້ຳປາຂ້ອຍໃນໜອງກະບົກແລ້ວເນາະ ຢາກໃຫ້ຕົກລົງມາແຮງໆ ແບບຢາກໃຫ້ນ້ຳປາເພີ່ມຫັ້ນແຫຼະ ປາໃນໜອງກະໃຫຍ່ເລີຍ ໃຫຍ່ເຕີບເນາະ ແລ້ວມັນກະອອກແມ່ແຜ່ລູກ ມັນກະມີລູກນ້ອຍມັນນຳ ແຕ່ວ່ານ້ຳພະຕິຊິບົກປາເນາະ ຢາກໃຫ້ຝົນຕົກລົງມາແຮງໆ ແບບເອົາຈົນໄຫຼດິນໄຫຼຫຍ້າໄປເລີຍ ຫົ່ງຫຼາຍໆໄປເລີຍເນາະທຸກຄົນ ສົມກັບຮ້ອນອ້າວມາຫຼາຍມື້ເນາະ ຮ້ອນອ້າວຕົ້ນໄມ້ຈົນວ່າຫ່ຽວຄັກຫ່ຽວແທ້ ມື້ນີ້ກະຫາກະຕົກລົງມາ ແຕ່ບໍ່ຮູ້ວ່າຊິແຮງສ່ຳໃດເດີ ພໍ່ແມ່ພີ່ນ້ອງຢູ່ແຖວໃດແດ່ຕົກກະຄອມເມັນບອກກັນແດ່ເດີເນາະ ຢູ່ປະເທດໄທ ຢູ່ຈັງຫວັດໃດແຂວງໃດເນາະ ກະຄອມເມັນບອກກັນແດ່ເດີ ຢູ່ສະຫວັນນະເຂດນີ້ກະຕົກແລ້ວ ຕົກແຕ່ວ່າມັນຈະແຮງເປັນບາງພື້ນທີ່ ຫຼືວ່າບໍ່ແຮງເປັນບາງພື້ນທີ່ແຫຼະເນາະ ແລ້ວແຕ່ສະຖານະການ ແຕ່ວ່າຢູ່ບ້ານຂ້ອຍບໍ່ຊົງມັນຊິແຮງປານໃດດອກ ເບິ່ງຊົງ ຈັກວ່າພໍດິນຫຼາຍໜ້ອຍໜຶ່ງ ແຕ່ບໍ່ຈັກ ຢາກໃຫ້ຕົກແຮງໆຢູ່ເນາະ ໃຫ້ຕົ້ນໄມ້ມັນຊຸ່ມຊື່ນເລີຍ ຕົກສ່ຳນີ້ລ້າງສັງກະສີຍັງບໍ່ຫຼອດຊ້ຳ ພໍ່ແມ່ພີ່ນ້ອງ ຂີ້ຝຸ່ນໂອບ ລ້າງສັງກະສີກໍຍັງບໍ່ຫຼອດຊ້ຳ ຕົກຈົນປ້າ ພໍຝົນຕົກກໍນົກກໍບິນເສີດເລີຍເນາະ ຈັກບໍ່ຮູ້ນົກອີ່ຫຍັງ ໂຕນ້ອຍໆດຳໆ ພໍ່ແມ່ພີ່ນ້ອງ ມັນກໍຄືຊິສົດຊື່ນແຫຼະເນາະ ບິນເສີດ. ຝົນຕົກຮຳໝາກມ່ວງ ໝາກມ່ວງໃຫຍ່ແລ້ວຈັ່ງຮຳ ເມັດໃຫຍ່ຢູ່ເດ້ພໍ່ແມ່ພີ່ນ້ອງ ແຕ່ບໍ່ຮູ້ວ່າຊິເຫິງສ່ຳໃດເນາະ. ນີ້ ຝົນມາແລ້ວ ໂອ້ຍ ແຮງໆແດ່ເດີເທວະດາເອີຍ. ນ້ຳສັງກະສີແດງຈຶ່ງຄຶ່ງຢູ່ ເພາະວ່າຫົນທາງມັນແດງເນາະ ຫົນທາງມັນແດງແຫຼະ ຂີ້ຝຸ່ນມັນປິວໃສ່ ມັນລ້າງນ້ຳສັງກະສີນີ້ ແດງຈຶ່ງຄຶ່ງຢູ່ພໍ່ແມ່ພີ່ນ້ອງ. ແຮງໆແດ່ເດີ ຕົກແຮງໆ ຕົກງາມໆ ບໍ່ຕ້ອງມີລົມ ບໍ່ຕ້ອງມີຟ້າຮ້ອງເນາະ. ຢາກໄດ້ແຕ່ນ້ຳຝົນ ບໍ່ໄດ້ຢາກໄດ້ລົມໄດ້ຟ້າດັງເດີເທວະດາ. ໂອ້ຍ ແບບ ຖ້າແມ່ນຝົນຕົກແທ້ເທື່ອໜຶ່ງສອງເທື່ອນີ້ ເດີ່ນນີ້ກະຫຍ້າຂຽວຢູ່ເລີຍ ຫຍ້າຂຽວຢູ່. ງົວຄວາຍກໍຊິໄດ້ມີຫຍ້າກິນແດ່ເນາະ ຕົ້ນໄມ້ຕົ້ນຫຍັງເຮົາກໍບໍ່ຕ້ອງມາເສຍເວລາອັນຫົດ ໃຫ້ມັນຕົກໃຫ້ຊຸ່ມຊື່ນດີພໍ່ແມ່ພີ່ນ້ອງ. ໝາສອງໂຕນະ. ໂອ້ ແຮງໆ ແຮງໆ. ເອີຍ ເອີຍ ມິວກີ້ ມິວກີ້ ໄປໃສ? ຝົນຫ້າວ ຝົນຕົກ. ເອີຍ ມຶງໃຫຍ່ ໃຫຍ່ອີກປີໜຶ່ງສອງປີກໍແລ່ນຫຼິ້ນນ້ຳຝົນແລ້ວນີ້ເນາະ. ປີໜຶ່ງສອງປີກໍແລ່ນຫຼິ້ນນ້ຳຝົນແລ້ວນີ້ເນາະກີ້. ເອີຍ ຊ່ວງຝົນຕົກ ເຢັນສະບາຍຂຶ້ນມາຢູ່ນິດໜຶ່ງ ພໍດີນ້ຳຫົ່ງນິດໜຶ່ງ. ເບິ່ງໝາກມ່ວງ ສົ້ມແຮງ ໝາກມ່ວງກະສໍນີ້ ແຕ່ວ່າຍາມມັນສຸກກະແຊບເນາະ ເອົາໄປເຮັດໝາກມ່ວງແຜ່ນ. ປີນີ້ດົກ ດົກ ກົກໃຜກະໄດ້ໝາກມ່ວງກະສໍນີ້ເນາະ. ເອົາລະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ຂໍຈົບຄລິບເອົາໄວ້ສ່ຳນີ້ກ່ອນເດີ. ຄລິບໜ້າພົບພໍ້ກັນໃໝ່ເນາະ. ຝາກກົດໄລກົດແຊ ຝາກກົດຕິດຕາມ ຝາກກົດໂຄສະນານຳເດີ ພໍ່ແມ່ພີ່ນ້ອງ. ຄລິບນີ້ຂໍຕົວລາໄປກ່ອນເນາະ. ສະບາຍດີ ບາຍບາຍ.